ເຊິ່ງທາງດ້ານເມືອງຄຳ ແຂວງຊຽງຂວາງ ໄດ້ຈັດກອງປະຊຸມເຊື່ອມຊຶມເອກະສານເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5. ເມືອງຄຳ ແຂວງຊຽງຂວາງ ໄດ້ຈັດກອງປະຊຸມເຊື່ອມຊຶມເອກະສານເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ຂຶ້ນໃນວັນທີ 15 ມັງກອນ 2026 ທີ່ສະໂມສອນປົກຄອງເມືອງ, ພາຍໃຕ້ການເປັນປະທານຂອງທ່ານ ວັນໄຊ ອິນປັນຍາ ເລຂາພັກເມືອງ, ມີທ່ານນາງ ສົມພອນ ໂສພິລາວັນ ຮອງປະທານສະພາປະຊາຊົນແຂວງ, ຫົວໜ້າອະນຸກຳມະການໂຄສະນາ ແລະ ປຸກລະດົມຂະບວນການຂັ້ນແຂວງ, ມີຄະນະກຳມະການເລືອກຕັ້ງຂັ້ນເມືອງ, ຄະນະໜ່ວຍປ່ອນບັດເລືອກຕັ້ງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ວັນນາ ເຮືອງແກ່ນທານ ປະທານຄະນະກຳມະການປົກຄອງເມືອງຄຳ ໄດ້ລາຍງານໃນການກະກຽມຄວາມພ້ອມໃຫ້ແກ່ວຽກງານເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ໃຫ້ຮູ້ວ່າ ຄະນະກຳມະການເລືອກຕັ້ງຂັ້ນເມືອງ ໄດ້ກະກຽມບັນດາເອກະສານເລືອກຕັ້ງຢູ່ຂັ້ນເມືອງ ເພື່ອເຊື່ອມຊຶມໃຫ້ບັນດາອະນຸກຳມະການຂັ້ນເມືອງ, ຄະນະໜ່ວຍປ່ອນບັດເລືອກຕັ້ງ, ສ້າງແຜນດຳເນີນງານການເລືອກຕັ້ງຢູ່ຂັ້ນເມືອງ, ແຕ່ງຕັ້ງບັນດາອະນຸກຳມະການຊ່ວຍຂັ້ນເມືອງ, ແຕ່ງຕັ້ງຄະນະຮັບຜິດຊອບສັງລວມຄະແນນ, ຄັດເລືອກລາຍຊື່ບຸກຄະລາກອນຜູ້ທີ່ລົງຮັບສະໝັກເລືອກຕັ້ງເປັນສະມາຊິກສະພາປະຊາຊົນແຂວງປະຈຳເມືອງ, ສົ່ງໃຫ້ຄະນະກຳມະການຂັ້ນແຂວງກຳນົດໜ່ວຍປ່ອນບັດເລືອກຕັ້ງໄດ້ 75 ໜ່ວຍປ່ອນບັດ, ມີ 11 ໜ່ວຍເຄື່ອນທີ່, ຂຶ້ນແຜນຫີບປ່ອນບັດ, ຫີບສີຟ້າ 64 ຫີບສີຂາວ 64 ຖົງເຄື່ອນທີ່, ຖົງສີຟ້າ 11 ຖົງ, ສີຂາວ 11 ຖົງ, ກາຈ້ຳ, ກາຄະນະເລືອກຕັ້ງຂັ້ນເມືອງໜຶ່ງກາ, ຄະນະຮັບຜິດຊອບ 75 ກາປ່ອນແລ້ວ 75, ຄຳຂວັນປ້າຍຂ້າມທາງສາມ, ຄຳຂວັນ 75 ໜ່ວຍສຳເລັດ ແລະ ສ້າງແຜນຄວາມຕ້ອງການອຸປະກອນຮັບໃຊ້ໃຫ້ແກ່ວຽກງານເລືອກຕັ້ງເຊັ່ນ ຈຳນວນຜູ້ມີສິດປ່ອນບັດເລືອກຕັ້ງພົນລະເມືອງລວມ 51,608 ຄົນ, ຍິງ 25,164 ຄົນ, ຈຳນວນຜູ້ມີສິດປ່ອນບັດເລືອກຕັ້ງຕາມສຳມະໂນຄົວ ມີ 36,962 ຄົນ, ຍິງ 17,918 ຄົນ, ກຳນົດຈຸດລົງພົບປະຜູ້ມີສິດເລືອກຕັ້ງໄດ້ 12 ຈຸດ. ພ້ອມນັ້ນໃນກອງປະຊຸມຍັງໄດ້ຜ່ານເອກະສານຄະນະກຳມະການເລືອກຕັ້ງຂັ້ນເມືອງ ລາຍງານຜົນການກະກຽມການເລືອກຕັ້ງ, ຜ່ານມະຕິຂອງຄະນະປະຈຳສະພາປະຊາຊົນແຂວງ ວ່າດ້ວຍການແຕ່ງຕັ້ງຄະນະກຳມະການເລືອກຕັ້ງຂັ້ນເມືອງ, ຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງອະນຸກຳມະການເລືອກຕັ້ງຂັ້ນເມືອງ, ຂໍ້ຕົກລົງວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບໜ່ວຍປ່ອນບັດເລືອກຕັ້ງ, ແຜນການດຳເນີນງານຂອງຄະນະກຳມະການເລືອກຕັ້ງຂັ້ນເມືອງ ເພື່ອການເລືອກຕັ້ງ, ເພີ່ມທະວີການນຳພາແນວຄິດ, ເສີມຂະຫຍາຍສິດປະຊາທິປະໄຕປະຊາຊົນບັນດາເຜົ່າ ເພື່ອການເລືອກຕັ້ງ ແລະ ຄຳແນະນຳຂອງຄະນະປະຈຳການຄະນະກຳມະການເລືອກຕັ້ງລະດັບຊາດ ກ່ຽວກັບການປ່ອນບັດ, ການນັບຄະແນນສຽງ ແລະ ການປະກາດຜົນການເລືອກຕັ້ງຂອງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ຕື່ມອີກ. ທັງນີ້ກໍເພື່ອເປັນການຈັດຕັ້ງຜັນຂະຫຍາຍລັດຖະທຳມະນູນ ແລະ ກົດໝາຍວ່າດ້ວຍການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນແຂວງ ເຂົ້າສູ່ວຽກງານການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ເຮັດໃຫ້ບັດເລືອກຕັ້ງຄັ້ງນີ້ໄດ້ດຳເນີນໄປຢ່າງຖືກຕ້ອງຕາມຂັ້ນຕອນ, ວ່ອງໄວ, ສອດຄ່ອງກັບລັດຖະທຳມະນູນ, ກົດໝາຍ ແລະ ນິຕິກຳໃຕ້ກົດໝາຍທີ່ກ່ຽວຂ້ອງຢ່າງມີປະສິດທິຜົນ.